ແຕ່ມາໂຈ້ມາ. ເຈົ້າມາ ເຈົ້າມາ ເດາະຫຍັງ ຕຶງເດາະມາ. ຣອບັດ ແປວ່າສວນຜັກ. ໂອ້ໂທ້ ສຸດຍອດ ຫາເບິ່ງຍາກເດ້. ໝູ່ບ້ານນີ້ມີໄຟຟ້າເດ້ທຸກຄົນ ມີສັນຍານອິນເຕີເນັດ ຄືສັນຍານ. ສະບາຍດີທຸກຄົນ ສະບາຍດີ FC. ຕອນນີ້ຜົມຢູ່ທີ່ເມືອງສະໝວຍ ແຂວງສາລະວັນ ຢູ່ໃນໝູ່ບ້ານຮອງຕູນ. ບ້ານນີ້ຈະເປັນຊົນເຜົ່າກາໂດນະ. ດຽວເປັນຈັ່ງໃດ ຜົມຈະພາທຸກຄົນ ແລະ ພໍ່ແມ່ພີ່ນ້ອງ ເລາະຊົມບັນຍາກາດວິຖີຊີວິດໝູ່ບ້ານລະເຊນ ເມືອງສະໝວຍ ແຂວງສາລະວັນ. ໄປທຸກຄົນ. ໂອ້ ຊາວເປັນໄນເຈົ້າ. ເພິ່ນດຳແລ້ວ ແຕ່ວ່າມີເພິ່ນມາເສຍຫຍ້າ ເພິ່ນມາເສຍຫຍ້າເຂົ້ານາເນາະ. ໂອ້ ເພິ່ນມາແຕ່ ມາເກຍໄກເດ້ ອາໄກ. ໂອ້ ເພິ່ນໄປກັບລູກ. ໂອ້ ລູກອອກກັບປານ້ອຍເລີຍ. ເອົາ ໄປ. ກວາຍຈາຕະຣຶບເກກວາເລີຍ ນີ້ຫຼາຍຢູ່ຈາເຕລະເກ. ໂອ້ ເພິ່ນຕອນເຊົ້າເພິ່ນຍັງບໍ່ທັນໄດ້ກິນເຂົ້າກິນນ້ຳ ພາລູກນ້ອຍໄປເຮັດນາທຸກຄົນເອີຍ. ຈອນແປດເດ້. ໂອ້ ກຳລັງເສຍຫຍ້ານາຕັ້ງແຕ່ເຊົ້າພຸ້ນ. ນີ້ລູກນ້ອຍເພິ່ນ. ອັນນີ້ຄືໝູ່ບ້ານລະເຊນ ເມືອງສະໝວຍ ແຂວງສາລະວັນ ວິຖີຊີວິດຊາວລາວຊົນເຜົ່າກາໂດເນາະ. ໂອ້ ນ້ອຍໆ ເພິ່ນອອງກະພານ້ອຍໆ ຕາຮັກຕາແພງທຸກຄົນເອີຍເນາະ. ໂອ້ໂຫ ໝູ່ບ້ານນີ້ບັນຍາກາດໜ້າທ່ຽວໜ້າເບິ່ງເດ້ທຸກຄົນເນາະ. ນີ້ຊິມີໝາກພ້າວທີ່ຢູ່ກາງບ້ານເລີຍເນາະ ຈະເປັນບ້ານເກົ່າແກ່ ເຂົາເຈົ້າມາປູກມາສ້າງ ມາຢູ່ໃນຖິ່ນຖານແຫ່ງນີ້ຫຼາຍປີໄດ໋. ເຮົາສັງເກດໄດ້ຈາກຕົ້ນໝາກພ້າວໃຫຍ່ໆເລີຍ ສູງໆ ທຸກຄົນເອີຍເນາະ. ອັນນີ້ຄືເຮືອນຊານບ້ານແປ້ນເພິ່ນເນາະ. ອ້າວ ນີ້ ໂອ້ ນີ້ໝາເຫົ່າແຫຼະເນາະ. ເມື່ອແຂກຄົນມາ ໝານີ້ມັກເຫົ່າເນາະ. ເອົ້າ ບໍ່ເປັນຫຍັງ ເຫົ່າກໍບໍ່ເປັນຫຍັງ. ເປັນຊ່ວຍ ເມື່ອວັນນະຍາຍຸມທຸມລາວດຸຕະດຸງໂຍ ມັນໂຊະໆ ຫາ ກີແກ ເຮົາວ່າອີ່ຫຍັງຄືວ່າເໝັນໆຢູ່ ມີກິ່ນ ເຂົາກໍບໍ່ຮູ້. ຄັນວ່າດຽວບິນເລີຍ ຕ້ອງບິນລະເຈົ້າກັບ. ເຮົາວ່າຢ່າວ່າໄດ້ໜູ ເຂົາກໍວ່າບໍ່ຮູ້. ອີ່ມາເລະ ເລະບົນໂປງ ໄປແດກໂປງນາ ເລະບົນຕະນາ ບໍ່ໄດ້ເຮັດ ບໍ່ໄດ້ເຮັດນາເນາະ. ເຂົາວ່າມີນາ ອີ່ໝອກ ຊ່ວງເຮົາກິນຂ້ອຍຕິດຕາເລີຍ ຕ້ອງບອກໃຫ້ກິນໂຍ ໂຍ ຕຳກອງໂຍ ບໍ່ ເຮົາວ່າຍາມນີ້ເສຍ ຫຼືວ່າໄປທາງໄຮ່ແລ້ວບໍ່? ຍັງເທື່ອເນາະ. ຍັງບໍ່ທັນໄດ້ໄປທາງ. ບາງບ່ອນກໍເລີ່ມໄດ້ ໄວລຸ້ນ ເຫັນວ່າຕັ້ງກ້ອງຢູ່ໂຍ ອາຍຸຕັ້ງກ້ອງ ອັນນັ້ນລະໂຍ ອາຍຸຕັ້ງກ້ອງ ແປວ່າຍັງໂສດ ຫຼືວ່າຍັງບໍ່ທັນໄດ້ເອົາເມຍ ບໍ່ທັນໄດ້ສ້າງຄອບຄົວໃດ ຍັງບໍ່ທັນສ້າງຄອບສ້າງຄົວທຸກຄົນເອີຍ. ເອົາ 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 ຕົວວ່ານະ ເປີດເດີບວນ ໂອ້ ວິເດກໍມອດໆ ປູເປີກ່ອນ. ໂອ້ ເຂົາເຈົ້າໄປອາບນ້ຳ ແປວ່າໄປເປີເດີ ພຸ້ນແຫຼະ ເຂົາເຈົ້າໄປອາບນ້ຳເຊ. ໂອ້ໂຫ ພຸ້ນ ເຂົາເຈົ້າໄປອາບນ້ຳເຊ ໄປທາງພຸ້ນທຸກຄົນເດ້. ສຸດຍອດເລີຍເນາະ. ໄດ້ມາ ໂຈຫອມເດີ ຈະເປີດເດີ ອິດກະນວມ ມາແຕ່ເອົາຜ້າຫົ່ມ ອີເລໂນເປຍ ຍັງອີເລເກ ແຕ່ເລໂນ. ອໍ ຜ້າຫົ່ມເພິ່ນຊັກ ຕາກປະຢູ່ນ້ຳເຊແຕ່ເຊົ້າມື້ວານນີ້. ອາເຈົ້າເນາະ. ເຈົ້າ. ອາເຈົ້າແປວ່າຫຼານ ນີ້ ຕົວມາອີອຳອັນໂປ ພໍ່ແມ່ເພິ່ນໄປກົນມັນ. ໂອ້ ວິຖີຊີວິດເຂດຊົນນະບົດ ໝູ່ບ້ານຮອງຕູນ ຫຼື ໝູ່ບ້ານລະເຊນັ້ນເອງທຸກຄົນເອີຍ. ບໍ່ຮູ້ວ່າຈັກຄອບຄົວ ເອີຍ ລືມຖາມເພິ່ນ ຂີ້ຄ້ານໄປຖາມເລີຍທຸກຄົນ. ບ້ານເພິ່ນກໍລ້ຽງສັດ ກໍຄືງົວ ກໍໜ້າຈະມີຄວາຍ. ນີ້ ງົວງາມໆນະ ຕຸ້ຍຂະໜາດເລີຍ ງົວເພິ່ນທຸກຄົນ. ນີ້ ຜົມມັກບັນຍາກາດບ້ານນີ້ ທີ່ມີຕົ້ນໝາກພ້າວ ຕົ້ນສູງໆ ນີ້ນີ້. ໂອ້ໂທ້ ສຸດຍອດ ຫາເບິ່ງຍາກເດ້. ໝູ່ບ້ານນີ້ມີໄຟຟ້າເດ້ທຸກຄົນ ມີສັນຍານອິນເຕີເນັດ ຄືສັນຍານຫວຽດນາມນັ້ນເອງ ມີສັນຍານອິນເຕີເນັດໃນການໃຊ້. ໄຟຟ້ານີ້ມີທຸກຄອບຄົວເລີຍເນາະ. ເອົາ ປ້າ ຟືນເຮືອນຫຼັງນີ້ເຕັມເລີຍເນາະ ດຸຂະໜາດເຂົາເຈົ້າທຸກຄົນເນາະ. ໂອ້ໂຫ ນີ້ຍາມແລງເນາະ ບ້ານເພິ່ນນີ້ ອອກຈາກບ້ານກໍເບິ່ງແນມວິວທາງໜ້າພຸ້ນ. ໂອ້ ພູຜາປ່າໄມ້ສູງໆ. ພູໂຕນີ້ຄົມເຄີຍຂຶ້ນ ເຄີຍໄປຢູ່ ເພາະວ່າມັນໃກ້ບ້ານຄົມ ຂ້າມໄປທາງນັ້ນກະເຂດບ້ານຄົມເນາະ. ເອົາ ເອົາ ປົບເບິດເລີຍ ເຂົາກໍໄດ້ ນີ້ ບໍ່ແນະຢູ່ລູກ ເຂົາຢ້ານແລ້ວເຂົາປົບເບິດເລີຍ ບໍ່ແນະຫຍັງລູກບໍ່. ເຂົາປົບເບິດເລີຍ ເຂົາຢ້ານນະ. ເອົາ ເອົາ ບໍ່ຕິບໍ່ວ່າເພິ່ນເດ້ ເມື່ອເຫັນແຂກຄົນເພິ່ນກໍຢ້ານ ເພິ່ນກໍອາຍເດ້ເນາະ. ເຮືອນຫຼັງນີ້ ເຮືອນງາມໆ. ເດັກນ້ອຍຫຼິ້ນຂີ້ຝຸ່ນ ຫຼິ້ນດິນຊາຍ. ອ້າວ ໄປແລ້ວເດັກນ້ອຍນີ້. ນີ້ມາເຍະຢູ່ລູກປະຫຼາດ ນີ້ມານາງຕົວມາເຍະໂປະ ນີ້ມາດອກກະປັດມັດ ຫາຈຽດ ກູມອດລະໄປໄງ. ອໍ ເຂົາວ່າໃນຜູ້ສາວນີ້ຄືວ່າອັດໜ້າ ອັດໜ້າແລ້ວເພິ່ນອາຍ. ເອົາ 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 ເມື່ອໃດນະ ໂຍຕະໂນ ຣໍບັດ ຣໍບັດ ແປວ່າສວນຜັກ. ໂນ ບຸນຈາຕັບປະປີ ບຸນຈາຕັບຜັກບົວ ນີ້ເກ ບັດບົວ ບັດບາຍ ມັນໃຫ້ແນະໃສ່ຊິກຽວ ບຸນຈາຕັບ. ວັນນີ້ໄດ້ກິນແລ້ວຜັກບົວເນາະ ຫົວຫອມ ດຸເຫັດ ດຸຊ້າງກະມີໄດ໋ບັດນີ້. ໂຫ ສຸດຍອດເລີຍ ເຢັນໄດ໋ ອາກາດໜາວຫຼາຍກວ່າອາກາດຮ້ອນອີກ ບ້ານເຮົານີ້ເນາະ ເພາະວ່າຕິດກັບແຄມເຊເລີຍ. ທາງນີ້ຈະເປັນເຊໂປນໄດ໋ທຸກຄົນເດ້ເນາະ ມັນກະຊິເຢັນເນາະ ບ້ານເພິ່ນນີ້. ໂອ້ ທາງນີ້ເພິ່ນກະຊິປູກຜັກປູກຫຍ້າ ກະງາມຢູ່ ງາມໆ. ໂນ ຫ້ອງການບ້ານໂນແກ ອໍ ມີຫ້ອງການບ້ານ ໃນການລວມບ້ານລວມທຸກຄອບຄົວ ເວລາເຮັດວຽກລວມບໍ ຫຼືວ່າວຽກປະຊຸມອີ່ຫຍັງກະມີຫ້ອງການບ້ານ. ຕຸມາເຍະເຕີເວລາໂປະຮຽນໂປະຮອກ ຕຸມາຕັບງາໄກ ງາດເຊລ. ໂອ້ ເລະນັກງາດເຊລຕຸກິເລີ. ບ້ານເພິ່ນນີ້ເວລາເດັກນ້ອຍໄປຮຽນນີ້ ເຮົາຖາມວ່າຢູ່ໃສບ່ອນໂຮງຮຽນ ເຂົາວ່າມີທາງໜ້າພຸ້ນ ທຸກຄົນເອີຍເນາະ ຄືທາງໜ້າຈະເປັນບ່ອນໂຮງຮຽນໃນໝູ່ບ້ານເພິ່ນ. ໂອ້ ດີຫ້ອງເມືອ ປ.5 ລີ ປ.3. ໂອ້ ລີ ປ.3. ໂອ້ ປ.5 ຄືຕົວເຊນເລີຍ ມີໂຮງຮຽນຮອດຫ້ອງ ປ.3 ປ.5 ນີ້ຢູ່ບ້ານລະເຊນ ເຢີ ແບບເຢາ. ອັນນີ້ຈະເປັນເຮືອນຄົວເນາະ ນີ້ ວິຖີຊີວິດ ຈຳເມີ ຕັບເຢາບົນຈາງເກ ລະໄວ ຮະວິນ ອໍ ເກມາເງ ເກເງແມ່ ຕຸປຶງວຽ ລະໄວ ບວຍ ມາເງອຽລັງ ຢູ່ນະມາເຣາະລັງ ເຮົາເນາະ ເຮົາວ່າ ໂອ້ ເຮືອນຄົວເພິ່ນນີ້ໄດ້ຫຍັງລະ ຂອງກິນຕອນທ່ຽງນີ້ ບໍ່ໄດ້ ເພິ່ນວ່າບໍ່ມີ. ພໍດີປ້າເພິ່ນຢອກວ່າ ໂອ້ຍ ຖ່າຍເຮືອນຄົວເຮົາອາຍ ວ່າຊັ້ນ. ເອົາ ເຮົາກໍເລີຍຢອກເພິ່ນຄືນວ່າ ຖ້າເຮົາເຫັນປານີ້ ເຮົາຊິຂໍກິນແຫຼະ ຖ້າມີປາມີປູເຈົ້າໄວ້ຫັ້ນ. ໂອ້ ໜອງສະເພິ່ນເລີຍ ອໍ ໜ້າຈະມີ ໂອ້ ໂອ້ ເພິ່ນປ່ອຍນ້ຳບໍ່? ແມ່ນແຫຼະ ເພິ່ນປ່ອຍນ້ຳເນາະ ປ່ອຍນ້ຳໃນໜອງສະນີ້ ສຸດຍອດເລີຍ. ເອົາ ນີ້ຄືເຮືອນຊານບ້ານເຮືອນເພິ່ນນີ້. ເອົາ ເອົາ ປະເດວແກ ອະຣະແກລາວ ຖ້າວ່າງາມເນາະ ຄືຄົນລູກຄົນໃນເມືອງນີ້. ສີຜິວທາງນີ້ບໍ່ໄດ້ດຳໄດ໋ ສີຜິວທາງນີ້ຂາວ ຂາວທຸກຄົນເນາະ. ນີ້ ໂອ້ໂຫ ໂອ້ ອັນນີ້ຕົ້ນໝາກນາວ. ເອົາມາແມ່ປິນາງ ເອົາມາແມ່ປິ ປິແຣດ. ຢອກເດັກວ່າ ເຈົ້າຂຸດອີ່ຫຍັງ ຂຸດຈີລໍບໍ່? ເພິ່ນຢ້ານແຫຼະ. ເອົາ ເພິ່ນເຮັດອ້ອມຮົ້ວໄວ້ຈັ່ງຊີ້ດີໄດ໋ ຕາໜ່າງໄວ້ ບໍ່ໃຫ້ສັດມາຂີ້ມາໃສ່ເນາະ ຫຼືວ່າມາທຳລາຍຜົນລະປູກຂອງເພິ່ນ. ນີ້ ສຸດຍອດ ນີ້ ສ່ວນມາກເຂົາບໍ່ຢູ່ ບໍ່ຢູ່ເຮືອນ. ໂອ້ຍ ນ້ຳກອກເພິ່ນກໍໄຫຼງາມໆເລີຍເນາະ. ມີໝາກພ້າວ ມີໝາກອັນນ່າ ມີຫຼາຍຢ່າງທີ່ໝາກກິນໄດ້ເນາະ ບ້ານເພິ່ນສຸດຍອດທຸກຄົນເອີຍ. ແລ້ວກໍເດີ່ນນີ້ ເດີ່ນຫຍ້າງາມໆ ຂຽວໆ. ເຮືອນຫຼັງນີ້ກຳລັງປູກສ້າງໃໝ່ໆ ທຸກຄົນເອີຍ. ນີ້ ແຕ່ວ່າທາງລຸ່ມນີ້ເຂົາເຈົ້າກໍ່ເອົາແບບຊີ້ໄດ໋ ນີ້ເນາະ. ມາຕະບໍ່? ອໍ ອັດດຸງ ກະວ່າບົນໄງກະກ້ອນບໍ່ຣຶກປົງ ບົນໄງບໍ່ຣຶກປົງ. ໂຈນແຕ່ບອກປົງຢະ. ເຮົາຖາມເຂົາເຈົ້າວ່າເຮັດຫຍັງຢູ່ ບໍ່ໄດ້ເຮັດຫຍັງເນາະ ແລ້ວກໍຖາມວ່າບໍ່ໄດ້ໄປກົນມັນບໍ່ ເຂົາວ່າຫາກະມາແຕ່ກົນມັນ. ເອົາເຮືອນຫຼັງນີ້ ໂອ້ ຕົວມາໄງກະກ້ອນລະໂຮມ. ເອົາ ເຮົາຖາມພວກຜູ້ຊາຍໄປໃສ ແລ້ວເພິ່ນມິດຢູ່. ເອົາ ໄປຕໍ່. ໂອ້ຍ ສຽງໄກ່. ໂອ້ ມາເຮັດຕະ ຫວານໃຈ ມາຕະ ໂອ້ ຫວານໃຈ ແປວ່າໃຈເຮົາ. ແຕ່ມາໂຈມາ ເຈົ້າມາ ເຈົ້າມາ ເດາະຫຍັງ ຕຶງເດາະມາ ເກ ເກ. ເຮົາກຳລັງວ່າເຮົາເປັນລູກພໍ່ເຮົາ ເຮົາບອກຊື່ພໍ່ເຮົາເນາະ ແລະ ມານາ ມານາ ບໍ່ໄຕ້ ພໍດີເຮົາວ່າ ລົມໄປລົມມາແລ້ວ ພໍດີເປັນພີ່ນ້ອງກັນອີກແລ້ວທາງນີ້ນະ. ທຳອິດເຮົາຖາມວ່າມື້ນີ້ບໍ່ໄດ້ໄປໃສບໍ່ ລາວວ່າຫາກະມາແຕ່ຕອບແຮງເຂົາ. ໂອ້ໂຫ ນີ້ ຮະ ເກມາເອົາເລີຍວ່າເດາະ ເດາະໂນ ເພິ່ນບົນ ໄງໄປອຳບໍ່ອຳໂດຣາ ເພິ່ນບົນໂນ ໄປໝົດລຳ ຮະ ກິນເນາະບໍ່ ໄງກ້ອຍອາມອດເພມ ແອມແມ່ເລີ ພໍດີອັນນີ້ປ້າເຮົາເນາະ ເປັນພີ່ນ້ອງກັນອີກນະ ບ້ານນີ້ ບ້ານອົງຕູນນີ້ ກໍຄືປ້າເພິ່ນວ່າ ເຮົາມີລູກຈັກຄົນ ພໍດີເຮົາວ່າຄົນດຽວເນາະ ແລ້ວເຮົາຈັບອີ່ຫຍັງນີ້ ເຮົາວ່າກ້ອງເດ້ ຈັບອັນນີ້ແລ້ວກະເອົາລົງໂທລະທັດ ເອົາລົງຢູທູບພຸ້ນແຫຼະ. ໂອ້ ເພິ່ນຕົກໃຈວ່າ ເອັມ ຫຼືແວລຍາເກນະອາໂບນ ເອົາມາປານໃດໃນໂບນກລູອູເຫຼືອ ນີ້ ເຮົາວ່າບ້ານເພິ່ນນີ້ເຕັມແຕ່ໝາກພ້າວ ໝາກຫຍັງນີ້ ອໍ ເຕັມເລີຍ ມ່ວນສຸດເລີຍບ້ານເພິ່ນເນາະ. ເອົາ ເອົາມາແຕ່ເມຍບັນເນາະ ລີກ ອໍ ກອງຕາລ່າງນີ້ວ່າແມ່ນຫຍັງອັນນີ້ ໝູບໍ່? ບໍ່ມີເລີຍເນາະ ແປວ່າບໍ່ມີ ນີ້ ນັ້ນລະມາໄກລະງາປວດໄປໂຕະເກເລີ ໂອ້ ທາງນີ້ກໍໄປນ້ຳເຊກໍໄປໄດ້ເດ້ເນາະ. ເຂົາເຈົ້າອາບນ້ຳເຊ ທາງນີ້ກໍມີເນາະ ແລະທາງໜ້າພຸ້ນກໍມີ. ໂອ້ໂຫ ດຽວເຮົາກັບໄປເບິ່ງທີ່ນ້ຳເຊເພິ່ນໄດ້ທຸກຄົນເນາະ. ໂອ້ໂຫ ງາມ ສຸດຍອດ. ເກມາຈຸບລະເກຕັບນະ ເອົາ ເກໄວ້ເນີ ໂປະໄວ້ເນີ ໂປະເລີຍໄວ້ ເຢີໆ ຂອບໃຈ ຂອບໃຈ. ໂອ້ ປ້າເພິ່ນວ່າ ເອົ້າ ກິນເຂົ້າກິນນ້ຳກ່ອນນະ ນີ້ ຕົວນີ້ກໍເປັນເຮືອນພີ່ນ້ອງຂອງຜົມຊົນເຜົ່າກະໂດ ເພິ່ນວ່າຂຶ້ນໄປກິນເຂົ້າກິນນ້ຳກ່ອນ ເຮົາວ່າ ອ້າວ ຂອບໃຈ ຂອບໃຈ ກຳເອີ້ນ ກຳເອີ້ນ ກິນເນີ ກຳເອີ້ນເນີ ໄປຊ່ວຍເນີ ໄປກິນນ້ຳ ອັນນີ້ຈະເປັນປ້າ ເບີຍ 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 ຂອບໃຈ ຂອບໃຈ. ໂອ້ ບ້ານນີ້ທາງພຸ້ນກໍແມ່ນເຮືອນພີ່ນ້ອງ ແລ້ວກໍທາງຫຼັງຄົມກໍແມ່ນເຮືອນພີ່ນ້ອງອີກເດ້. ຄົມມີຫຼາຍພີ່ນ້ອງຢູ່ມາທາງນີ້. ໂອເຄ ເຮົາຊິໄປເບິ່ງທີ່ນ້ຳເຊເລີຍທຸກຄົນ. ໂອ້ ເຮືອນຫຼັງນີ້ອ້ອມແອ້ມດ້ວຍໄມ້ພຸງ ເຂົາເຈົ້າສັບໄມ້ພຸງ ແລ້ວກໍອ້ອມແອ້ມ ເຂົາເຈົ້າໜ້າຈະຢູ່ແດ່ເນາະ ໜ້າຈະບໍ່ຢູ່ແດ່. ເອົາ ປະມານນີ້ແຫຼະ ດຽວເພິ່ນອາຍ ເຕັມເລີຍ ຟືນເພິ່ນກອງປະເລີຍ. ທາງນີ້ໄປນ້ຳເຊເລີຍທຸກຄົນເອີຍ. ໂອ້ ໝູ່ບ້ານນີ້ ຜົມຕັ້ງແຕ່ນ້ອຍໆກໍເຄີຍມາເລື້ອຍໆຢູ່ເນາະ ແມ່ແຕ່ກີ້ພາມາຫຼິ້ນບ້ານນີ້ທຸກຄົນ. ໂອ້ ເຂົາເຈົ້າຂີ່ແພະພຸ້ນທຸກຄົນເນາະ. ອັນນີ້ຄືວິຖີຊີວິດຊາວບ້ານເພິ່ນເນາະ ເຂົາເຈົ້າອາບນ້ຳຢູ່ເຂດຊົນນະບົດ. ເອົາ ລົງໄປທີ່ນ້ຳຫ້ວຍນ້ຳເຊເພິ່ນ ໄປທຸກຄົນ. ຕະໂຮມນີ້ລຳ ຕະໂຮມລະ ຊາຍໆ ດອກຕະໂຮມກັນມາເວກີ້ເອີຍ. ໂອ້ ເຈ້ໂດ ດັງເລີຍຊາຍໆເອີຍ. ໂອ້ ໄດ້ລຸງຕະກີ້. ໂອ້ ເບີຍ ເບີຍ ຂອບໃຈເອີຍ. ກໍອ້າຍຕົວນີ້ເຕະ ອີກກີ້ດຸງໄໝ ຕົວນີ້ທີ່ທາງຍອງເນາະ ກີ້ແກ. ໂອ້ ຂອບໃຈເອີຍ. ເລືອກກູໄໝເອີຍ ກໍມາປາຕຶງເອີຍ ໂອເຄ ເລີ ເນົາ ອຳແທມ ມົນນະກະເລ ໃນບ້ານ ອັນນີ້ໃນບ້ານ ເກ ອໍ ເພິ່ນວ່າພຸ້ນ ຢູ່ໃກ້ເຮືອນໃນບ້ານພຸ້ນ ເພິ່ນມີປາຕົວນັ້ນ ແລ້ວເພິ່ນຊວນໃຫ້ເຮົາໄປກິນເຮືອນເພິ່ນ ໃກ້ໆເຮືອນໃນບ້ານເພິ່ນແຫຼະ. ໂອ້ ແຕ່ມາຍາໂຈນະ ໂຈຮອບເດີ. ອໍ ເດັກນ້ອຍມາແຕ່ອາບນ້ຳ ເພາະວ່າແຕ່ມາໂຈ ມາແຕ່ໃສ ມາແຕ່ອາບນ້ຳ ເພິ່ນວ່າ ໂດຍ ປົບໄປເລີຍ ອາຍ ເພິ່ນອາຍ. ເອົາ ເອົາ ເມື່ອກີ້ເພິ່ນຂີ່ແພໂຕນີ້ໄດ໋ນະ ເພິ່ນຫຼິ້ນແພໂຕນີ້ ພໍ່ແມ່ເພິ່ນຂ້າມໄປເຮັດໄຮ່ເຮັດສວນໄປທາງພຸ້ນ. ນີ້ແຫຼະວິຖີຊີວິດບ້ານຫົງຕູນ. ສຸດຍອດແຮງທຸກຄົນ ບ້ານນີ້ ແລ້ວກະດ່ານຫີນນີ້ເຕັມເລີຍນີ້ເນາະ ເຕັມແຕ່ດ່ານຫີນ. ຖ້າວ່າເຂົາເຈົ້າເຮັດແບບ ຕ້ອງການແບບ ຄືທາງວຽງເຂົາເຈົ້າເຮັດແບບທາງລົດໄຟນີ້ ຫີນໂຕນີ້ຄັກເດ້ ເຂົາເຈົ້າເອົາໄປບົດ ແລ້ວກໍເຮັດດ່ານຫີນ ເອົາໂຕນີ້ໄປເຮັດທາງລົດໄຟນະ ດ່ານຫີນໂຕນີ້. ປາໂທ້ ເຕັມແຕ່ດ່ານຫີນເລີຍເນາະທຸກຄົນເນາະ. ພຸ້ນ ທາງໜ້າພຸ້ນ ໃຫຍ່ກວ້າງພິລຶກເລີຍ ໝູ່ບ້ານເພິ່ນນີ້. ປາໂທ້ ນີ້ຈະເປັນໝູ່ບ້ານລຶກລັບ ຜູ້ບາງຄົນມັກເວົ້າບ້ານລຶກລັບກໍແມ່ນໄດ໋ເນາະ. ນ້ອຍຄົນຈະເຂົ້າໃຈ ນ້ອຍຄົນຈະຮູ້ບ້ານນີ້ ນ້ອຍຄົນຈະເຂົ້າໄປໄດ້ ສັນຍານກໍບໍ່ມີ ອິນເຕີເນັດອີ່ຫຍັງກໍບໍ່ມີ. ໂອ້ ແຕ່ວ່າສັນຍານຫວຽດນາມນີ້ມີ ຢູນິເທວນີ້ບໍ່ມີເລີຍເນາະ. ເອົາ ກາບຂອບໃຈທຸກຄົນອີກເທື່ອໜຶ່ງທຸກຄົນເອີຍ ສຳລັບເຮົາໄດ້ມາຫຼິ້ນມາທ່ຽວໃນໝູ່ບ້ານຮ່ອງຕູນ. ຮ່ອງຕູນມີຄວາມໝາຍວ່າ ຮ່ອງແປວ່າງູ ເອີຍ ຮູ ຂໍອະໄພ ມັນລັນປາກກ່ອນ. ຮ່ອງແປວ່າຮູເນາະ ຄືຮູຫັ້ນແຫຼະ. ບາດນີ້ ຕູນແປວ່າງູຈົງອາງນະ. ຖ້າເວົ້າເຕັມໆກໍຄື ຮ່ອງຕູນກະງູຈົງອາງ. ກໍເພາະສະນັ້ນ ຖ້າຊິຂຽນເຕັມຕາມ ແປເຕັມຕາມພາສາບ້ານເພິ່ນກໍຄື ໝູ່ບ້ານຮູງູຈົງອາງນີ້ແຫຼະ ຮ່ອງຕູນນະ ບ້ານຮ່ອງຕູນ. ເຮົາກໍໄດ້ເຫັນວິຖີຊີວິດເພິ່ນຂ້າມໄປຂ້າມມາ ຖ້າຍາມແລງຍາມເຊົ້ານີ້ ຂ້າມໄປເຮັດໄຮ່ທຸກຄົນເອີຍ ໄປເຮັດສວນ ຂ້າມໄປທາງພຸ້ນ ພູຜາປ່າໄມ້ງາມໆ ສວຍໆ ນີ້ເນາະ. ຄືທາງຫຼັງຂອງຄົມຊົນເຜົ່າກະໂດ ໃນໝູ່ບ້ານແຫ່ງນີ້ ເຂົາເຈົ້າຂ້າມໄປເຮັດວຽກເນາະ ວິຖີຊີວິດເຂົາເຈົ້າຕ້ອງໄດ້ຂ້າມນ້ຳນີ້. ຖ້ານ້ຳນີ້ຝົນຕົກ ແລ້ວກໍຝົນຕົກໜັກ ແລ້ວກໍນ້ຳນີ້ມັນຖ້ວມຫຼາຍ ກໍຂ້າມໄປບໍ່ໄດ້ ແລ້ວກັບມາກໍໜ້າຈະກັບມາບໍ່ໄດ້. ແຕ່ວ່າສ່ວນນ້ອຍທີ່ວ່າຊາວບ້ານເພິ່ນ ເມື່ອເຫັນຝົນຕົກໜັກແລ້ວກໍບໍ່ເມືອເຮືອນເນາະ ກໍໜ້າຈະບໍ່ມີເລື່ອງລາວແບບນີ້. ອັນນີ້ກໍຄືເຮົາໄດ້ເຫັນສຳຜັດບັນຍາກາດແບບງາມໆ ເດີນບ້ານກໍເບິ່ງວິຖີຊີວິດຊາວບ້ານ ບ້ານເພິ່ນກໍມີໄຟຟ້າໃຊ້ ບ້ານເພິ່ນກໍໃຊ້ສັນຍານໂທລະສັບ ກໍຄືສັນຍານຫວຽດນາມໄດ໋ເນາະ ມີສັນຍານໃຊ້ກໍແລ້ວກັນວ່າຊັ້ນ. ແລ້ວກໍເປັນໝູ່ບ້ານນີ້ປະມານ 40 ກວ່າຄອບຄົວ. ອັນນີ້ໂຊນໜຶ່ງທີ່ເຮົາເລາະ ຫຼືວ່າຄຸ້ມໜຶ່ງທີ່ເຮົາເລາະ. ດຽວເຮົາ ຄລິບຕໍ່ໄປເຮົາຈະໄປບ້ານນີ້ແຫຼະ ແຕ່ວ່າຄຸ້ມທາງເທິງໄປທຸກຄົນ. ເອົາ ໃນຄລິບນີ້ກໍບໍ່ມີຫຍັງຫຼາກຫຼາຍເດ້ທຸກຄົນ ເຮືອນຊານບ້ານເຮືອນເພິ່ນກໍຍັງແບບດັ້ງເດີມ ດັ້ງເດີມນະ. ເອົາ ຂໍຂອບອົກຂອບໃຈທຸກຄົນ ຂໍໃຫ້ທຸກຄົນຢູ່ດີມີແຮງ ຂໍໃຫ້ທຸກຄົນລ່ຳຄົນລວຍເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ເງິນທອງຈົ່ງມີແກ່ທຸກຄົນ. ສຳລັບຄລິບນີ້ຂໍອວຍພອນທຸກຄົນນະ ຂໍເຈີວິດີໂອຕໍ່ໄປເນາະ. ເອົາ ຄລິບນີ້ກໍຂໍລາໄປກ່ອນທຸກຄົນ ບາຍບາຍ ກາບວ່າສະບາຍດີທຸກຄົນ.